ເຈົ້າເນາະ ກ້າວເຂົ້າມາສູ່ໄລຍະນີ້ເນາະ ກໍເປັນໄລຍະບົດສຳພາດຂອງທາງສິນລະປິນທີ່ວ່າມາຢ້ຽມຢາມທາງລາຍການຂອງພວກເຮົາເນາະ ເຊິ່ງວ່າປີໂນໄດ້ປະຊາສຳພັນອອກໄປວ່າ ຕັ້ງແຕ່ອາທິດທີ່ແລ້ວ ແລະ ອາທິດທີ່ກ່ອນເນາະ ເຊິ່ງວ່າຈະມີສິນລະປິນນະ ສຳພາດທາງລາຍການຂອງພວກເຮົານີ້. ສິນລະປິນທ່ານນີ້ກໍຫາໂຕເພິ່ນຍາກ ຍາກເນາະ ຄິວເພິ່ນຫຼາຍເທື່ອຊິໄດ້ມາຢ້ຽມຢາມທາງລາຍການຂອງເຮົາ ແລະ ຕອນນີ້ເພິ່ນຢູ່ຂ້າງໆຂ້າພະເຈົ້າແລ້ວ ຕອນນີ້ມາໂອ້ລົມກັບເພິ່ນໄດ້ເລີຍເນາະ. ສະບາຍດີ. ເຈົ້າ ສະບາຍດີ. ສະບາຍດີ ສະບາຍດີ ສະບາຍດີເນາະ. ກໍເບິດໃຫ້ທາງສິນລະປິນເຮົາແນະນຳໂຕກັນເລີຍ. ເຈົ້າ ສະບາຍດີເຈົ້າ ຂ້າພະເຈົ້າ ໂບດຽນ ດາວແດນໃຕ້ເຈົ້າ ເຈົ້າຂອງຜົນງານເພງ ອະດີດບໍ່ສຳຄັນ ປັດຈຸບັນຄືອ້າຍຮັກເຈົ້າ. ໂອ້ ອະດີດບໍ່ສຳຄັນ ປັດຈຸບັນຄືອ້າຍຮັກເຈົ້າເນາະ. ແມ່ນ ໄດ້ຟັງອັນຊື່ເພງນີ້ກໍຮູ້ສຶກວ່າຕຳໃຈແລ້ວເດ້ນີ້. ເຈົ້າ. ໃນຕອນນີ້ເນາະ ກໍເຂົ້າສູ່ປະເດັນກັນເລີຍເນາະ. ກ່ອນ ເຈົ້າ ຊິເຂົ້າມາເປັນອັນນ່າ ໃສ່ຊື່ອັນນ່າ ດາວແດນໃຕ້ນີ້ ອັນນ່າ ທາງອັນ ໄອ້ໂບລຽນເນາະ. ເຈົ້າ. ເຊິ່ງວ່າດາວແດນໃຕ້ນີ້ເປັນນາມສະກຸນບໍ່ ຫຼືວ່າເປັນສາຍາ? ສາຍາສິນລະປິນເຈົ້າ. ໂອ້ ເປັນສາຍາສິນລະປິນ. ຖິ່ນຖານຂອງຂ້າພະເຈົ້າຄືເກີດຢູ່ແຂວງຈຳປາສັກ. ໂອ້ ເມືອງໂຂງ ບ້ານນາຊາຍຄູນ. ເປັນຄົນທີ່ວ່າມາຈາກແຂວງຈຳປາສັກ. ແມ່ນລະ. ເນາະ ທີ່ວ່າມາໄດ້ ມາຢູ່ໃນນະຄອນຫຼວງວຽງຈັນນີ້ຫຼາຍປີແລ້ວບໍ່ອ້າຍ? ຫຼາຍແລ້ວ ແຕ່ຂ້າມາຮຽນມັດທະຍົມ ມ.3. ເຈົ້າ ແຕ່ຂ້າມັດທະຍົມ ມ.3 ເນາະ. ແມ່ນ ຖືວ່າຫຼາຍປີ ແຕ່ຂ້າພະເຈົ້າບໍ່ທັນໄດ້ເກີດພຸ້ນນະ. ກໍກ້າວເຂົ້າມາສູ່ສິນລະປິນນີ້ ເຄີຍຜ່ານການປະກວດມາກ່ອນບໍ່ ຫຼືວ່າຈະມີຄົນແນະນຳມາ? ເຈົ້າ ເບື້ອງຕົ້ນນັ້ນ ຂ້າພະເຈົ້າກະມີເຊື້ອສາຍລາຍລ້ອງທີ່ວ່າທາງແມ່ຕູ້ຢູ່ແລ້ວເນາະ ວ່າສາຍເລືອດສິນລະປິນວ່າຊັ້ນຊະ. ອໍ ແລ້ວກະຫຼັງຈາກນັ້ນກະໄປຮ່ວມງານທັງ ບໍ່ວ່າຈະເປັນທາງເອເລັກໂທນແດ່ ໂອ້ ແລ້ວກະມີໂອກາດກໍເລີຍວ່າລອງອັດສຽງເບິ່ງ ແລ້ວກໍເຮັດເປັນຊິງເກິນມາ. ອໍ ເພິ່ນເປັນສິນລະປິນທາງອອກງານຕາມເອເລັກໂທນ ເຈົ້າ ງານລ້ຽງ ແມ່ນ ງານດອງ ງານສັງສັນ ງານວັນເກີດ. ແມ່ນ. ຈະທາງໄອ້ໂບລຽນນີ້ເພິ່ນຈະອອກໄປເສບແບບນັ້ນແມ່ນບໍ່? ແມ່ນລະ. ໂອ້ ປັດຈຸບັນນີ້ກໍກ້າວເຂົ້າມາສູ່ໃນວົງການບັນເທີງບ້ານເຮົາແລ້ວເນາະ ເຊິ່ງວ່າ ເຈົ້າ ມີຈັກຊິງເກິນແລ້ວ? ຊິງເກິນດຽວເຈົ້າ. ຊິງເກິນດຽວເນາະ ຄືອະດີດບໍ່ສຳຄັນ ເຈົ້າ ປັດຈຸບັນຄືອ້າຍຮັກເຈົ້າເນາະ ເຊິ່ງວ່າເພິ່ນ ເຈົ້າ ເຄີຍເປັນສິນລະປິນຈາກເອເລັກໂທນມາກ່ອນ ເປັນສິນລະປິນແບບວ່າ ແມ່ນ ເຄີຍຮ້ອງແຕ່ຕາມງານເນາະ ຕາມ ແຕ່ວ່າຮູ້ສຶກຈັ່ງໃດທີ່ວ່າກ້າວເຂົ້າມາເປັນສິນລະປິນອັດແຜ່ນ ເປັນສິນລະປິນເຕັມໂຕລະ? ເຈົ້າ ມີຄວາມຮູ້ສຶກພາກພູມໃຈເນາະ ທີ່ເກີດມາໃນຄັ້ງໜຶ່ງ ເພາະວ່າຄວາມຝັນຂອງຂ້າພະເຈົ້າກໍຄືວ່າ ຢາກມີເພງເປັນຂອງຕົນເອງແດ່. ເຈົ້າ. ຂໍໂທດ ສ່ວນຫຼາຍຮ້ອງແຕ່ເພງເພິ່ນ ກໍເລີຍວ່າລອງອັດເບິ່ງ. ຄວາມອັນແຕກຕ່າງລະຫວ່າງທີ່ວ່າເຮົາເອົາຜົນງານເພງອັນນ່າເພິ່ນມາຮ້ອງ ກັບທີ່ວ່າເຮົາເປັນຕົ້ນສະບັບນີ້ ຄວາມແຕກຕ່າງກັນ ຄວາມຫຍຸ້ງຄວາມຍາກນີ້ ມັນຄືແນວໃດເດອ້າຍ? ຖືວ່າຄວາມແຕກຕ່າງ ຫຼື ຄວາມຫຍຸ້ງຍາກນີ້ກະແຕກຕ່າງກັນຫຼາຍ. ອໍ ເພາະວ່າການທີ່ຈະຮ້ອງເພງເຂົາ ເພາະວ່າມັນມີທຳນອງຢູ່ແລ້ວ ເອົາເນື້ອມາຮ້ອງກະຖືວ່າບໍ່ຍາກປານໃດ. ເຈົ້າ ແຕ່ວ່າ ມັນຕ່າງກັບ ເຮົາເປັນຕົ້ນສະບັບມານີ້ ຕົ້ນສະບັບ ເຮົາຍາກກ່ອນບໍ່? ຍາກກ່ອນ ເພາະວ່າມັນເປັນເນື້ອທີ່ບໍ່ທັນມີຈັງຫວະ ບໍ່ທັນມີທຳນອງ. ຖືວ່າຜົນງານເພງນີ້ນີ້ປ່ອຍອອກມາດົນແລ້ວບໍ່ອ້າຍ? ປະມານເດືອນໜຶ່ງ. ປະມານເດືອນໜຶ່ງ. ເຈົ້າ. ໂອ້ ຖືວ່າປະມານເດືອນໜຶ່ງ ຖືວ່າກະແສຕິດຮອດເນາະ ຖືວ່າມີຄົນ ເຈົ້າ ໂທຂໍຕະຫຼອດທາງລາຍການເຮຮາຊ່ອງ 3 ຂອງພວກເຮົາເນາະ. ຂອບໃຈ ຂອບໃຈ. ແຕ່ວ່າເທື່ອຊິເອົາໂຕເພິ່ນມາໄດ້ກໍບໍ່ທຳມະດາທ່ານຜູ້ຊົມ ວ່າງານເອເລັກໂທນເພິ່ນຫຼາຍເນາະ. ແມ່ນ. ແລະໃນຕອນນີ້ເນາະ ເວົ້າໂອ້ລົມກັນພໍຫອມປາກຫອມຄໍເນາະ. ເຈົ້າ. ໄລຍະຕໍ່ໄປປີໂນຈະມາຈິ້ມມາເຈາະເລິກເພິ່ນວ່າປັດຈຸບັນນີ້ເພິ່ນເຮັດຫຍັງແດ່ ປັດຈຸບັນນີ້ເພິ່ນຊິມີຜົນງານເພງຫຍັງອອກມາແດ່ໃນ ເຈົ້າ ຕົ້ນປີ 2018 ແບບນີ້ ປີທ່ອງທ່ຽວເມືອງລາວເນາະ. ຕອນນີ້ບໍ່ເສຍເວລາ ໄປຮັບຊົມ ແລະ ຮັບຟັງຜົນງານເພງປັດຈຸບັນ ເຈົ້າ ຂ້ອຍຮັກເຈົ້າກັນ.